ໜ່ວຍພັກຮາກຖານລັດວິສາຫະກິດສາກົນໂລຈິສຕິກ ຈັດກອງປະຊຸມຄັ້ງທີ 7 ຂຶ້ນ. ໃນວັນທີ 3 ເມສາ 2025 ໜ່ວຍພັກຮາກຖານລັດວິສາຫະກິດລາວສາກົນໂລຈິສຕິກ ໄດ້ຈັດກອງປະຊຸມໃຫຍ່ຄັ້ງທີ 7 ຂຶ້ນ ໂດຍການເປັນປະທານຮ່ວມຂອງສະຫາຍ ພູວົງ ກິດຕະວົງ ກຳມະການປະຈຳພັກກະຊວງ, ຮອງລັດຖະມົນຕີກະຊວງການເງິນ ແລະ ສະຫາຍນາງ ສອນມະນີເພັດ ພູນສະຫວັນ ເລຂາໜ່ວຍພັກຮາກຖານ, ຮອງຜູ້ອຳນວຍການລັດວິສາຫະກິດລາວສາກົນໂລຈິສຕິກ, ມີຄະນະກວດກາພັກກະຊວງ, ຕາງໜ້າຈາກກົມຈັດຕັ້ງ ແລະ ພະນັກງານທີ່ກ່ຽວຂ້ອງເຂົ້າຮ່ວມ. ກອງປະຊຸມໄດ້ພ້ອມກັນຄົ້ນຄວ້າ ແລະ ຮັບຮອງເອົາບົດລາຍງານການເມືອງ ແລະ ບົດສຳຫຼວດການນຳພາລວມຂອງຄະນະໜ່ວຍພັກຊຸດເກົ່າ, ເຊິ່ງໄດ້ສະຫຼຸບຕີລາຄາຢ່າງພາວະວິໄສຕໍ່ຜົນງານການເຄື່ອນໄຫວຂອງໜ່ວຍພັກໃນໜຶ່ງສະໄໝຜ່ານມາ ແລະ ໄດ້ຮັບຮອງແຜນການທິດທາງລວມ, ຄາດໝາຍສູ້ຊົນ ແລະ ວຽກຈຸດສຸມໃນ 5 ປີຕໍ່ໜ້າ, ປີ 2025 ຫາ 2029. ໃນນັ້ນມີຫ້າທິດທາງລວມ, ຫ້າຄາດໝາຍສູ້ຊົນ ແລະ ເຈັດວຽກຈຸດສຸມ, ພ້ອມທັງແນະນຳແຜນມາດຕະການຈັດຕັ້ງປະຕິບັດ ເພື່ອໃຫ້ວຽກງານໃນຕໍ່ໜ້າບັນລຸໄດ້ຕາມລະດັບຄາດໝາຍທີ່ກຳນົດໄວ້. ພ້ອມກັນນັ້ນ, ກອງປະຊຸມຍັງໄດ້ຮັບຮອງເອົາການສະຫຼຸບຕີລາຄາແຜນພັດທະນາລັດວິສາຫະກິດ 5 ປີຜ່ານມາ ແລະ ກຳນົດທິດທາງແຜນການໃນຕໍ່ໜ້າ. ໂດຍໄດ້ສ່ອງແສງໃຫ້ເຫັນການເຕີບໃຫຍ່ຂະຫຍາຍຕົວຂອງການດຳເນີນທຸລະກິດໃນໄລຍະຜ່ານມາ. ນອກນີ້, ກອງປະຊຸມຍັງໄດ້ຮັບຟັງການປະກອບຄຳເຫັນຂອງສະມາຊິກພັກ ຕາງໜ້າສາມອົງການຈັດຕັ້ງມະຫາຊົນ, ເຊິ່ງໄດ້ສະແດງໃຫ້ເຫັນເຖິງຜົນງານ, ຜົນສຳເລັດໃນການນຳພາຊີ້ນຳຂອງຄະນະໜ່ວຍພັກຮາກຖານໜຶ່ງສະໄໝຜ່ານມາ. ຂະນະດຽວກັນ, ກອງປະຊຸມຍັງໄດ້ສະເໜີໃຫ້ຄະນະໜ່ວຍພັກຮາກຖານຊຸດໃໝ່ ສືບຕໍ່ປັບປຸງແກ້ໄຂບັນດາບັນຫາດ້ານອ່ອນ, ຂໍ້ຄົງຄ້າງຂອງໜ່ວຍພັກ ເພື່ອສ້າງໃຫ້ໜ່ວຍພັກຮາກຖານລັດວິສາຫະກິດລາວສາກົນໂລຈິສຕິກໃຫ້ເຕີບໃຫຍ່ເຂັ້ມແຂງ, ສືບຕໍ່ໃຫ້ໄດ້ເປັນໜ່ວຍພັກປອດໃສເຂັ້ມແຂງໜັກແໜ້ນໃນຕໍ່ໜ້າ. ເຊິ່ງຜູ້ແທນກອງປະຊຸມໄດ້ໃຊ້ສິດປະຊາທິປະໄຕຂອງຕົນ ປ່ອນບັດເລືອກຕັ້ງເອົາຄະນະໜ່ວຍພັກຊຸດໃໝ່ ບົນພື້ນຖານຫຼັກການລວມສູນປະຊາທິປະໄຕ, ຖືກຕ້ອງ, ສອດຄ່ອງກັບມາດຖານເງື່ອນໄຂທີ່ກຳນົດໄວ້. ເຊິ່ງຜ່ານການປ່ອນບັດເລືອກຕັ້ງ ໄດ້ເລືອກເອົາສະຫາຍນາງ ສອນມະນີເພັດ ພູນສະຫວັນ ເປັນເລຂາໜ່ວຍພັກຮາກຖານ, ສະຫາຍ ບຸນຄົງ ນະອິນກອງ ເປັນຮອງເລຂາ ທັງເປັນປະທານກວດກາໜ່ວຍພັກ ແລະ ສະຫາຍ ພຸດສົມປອງ ຫວັງສີຫາ ເປັນກຳມະການໜ່ວຍພັກ. ພ້ອມນີ້, ກອງປະຊຸມຍັງໄດ້ປ່ອນບັດເລືອກເອົາຜູ້ແທນສົມບູນ ແລະ ສຳຮອງ ເພື່ອເຂົ້າຮ່ວມກອງປະຊຸມໃຫຍ່ຂອງອົງຄະນະພັກກະຊວງການເງິນ.